ເອົ້າ ສະບາຍດີເນາະ ສະບາຍດີຕອນເຊົ້າໆ ທຸກຄົນເອີຍ. ຕອນນີ້ກະອອກມາໄຮ່ມານາເນາະ ຫຼັງຈາກທີ່ເຮົາລົງມາແຕ່ພູນະ ລົງມາແຕ່ພູກະໄດ້ສອງຄືນແຫຼະ ອອກມາຫາໄກ່ ແລ້ວກະຫາຫົດຕົ້ນໝາກພິກແດ່ທຸກຄົນເອີຍ ເພາະວ່າບໍ່ມີໃຜຢູ່ນາເນາະ. ຊິມີແຕ່ຊ່ວງກາງຄືນນະ ພໍ່ເຖົ້າເພິ່ນກະອອກມານອນ ປ່ຽນກັນ ເທື່ອກະບ່າວເປົາເອງນະ ອອກມານອນເນາະ. ເປັດໄກ່ເຮົານີ້ກະຊິເອົາອອກໄວ້ນາເບິດທຸກຄົນເອີຍ ນີ້ມີແຕ່ໂຕໃຫຍ່ໆນະ ເພາະວ່າເອົາເຂົ້າເມືອບ້ານນີ້ກະມັນກະຕາຍເນາະ ກະເລີຍປະໄວ້ຢູ່ໄຮ່ຢູ່ນາ ແລ້ວກະທຽວມາຈອບ ທຽວມາຈອບເອົານະ ທຽວມາຈອບເບິ່ງ ນີ້ ເລືອກເອົາເດີ ພານມອງ ຊິເອົາໂຕໃດ ໂຕນ້ອຍໂຕໃຫຍ່ມີເບິດ. ພານມອງເພິ່ນກະວ່າຢາກເລືອດແປງເປັດນະ ກະພຸ້ນແຫຼະ ມື້ໃດວ່າງໆພຸ້ນແຫຼະທຸກຄົນເອີຍ ວ່າງວຽກກະຈັ່ງຊິເອົາໄປສູ່ເພິ່ນເນາະ. ນີ້ກະສວນບັກພິກທຸກຄົນເອີຍ ບັກພິກກັບບັກເຂືອເນາະ ບັກພິກຫຼືວ່າບັກເຜັດນະ ນີ້ ແຕ່ວ່າມັນກະຢາກຫ່ຽວແດ່ ເພາະວ່າບໍ່ໄດ້ຄ່ອຍອອກມາຫົດມັນ ເປັນດົກຢູ່ທຸກຄົນ ນີ້ເນາະ ບັກເຂືອກະເປັນດົກຢູ່ນະ ເພາະວ່າຢູ່ບ້ານກະມີ ຢູ່ບ້ານກະປູກ ກະເລີຍບໍ່ຄ່ອຍໄດ້ອອກມາເກັບເອົານະ ກະມີແຕ່ຕອນແລງພຸ້ນແຫຼະທຸກຄົນ ຈັ່ງຊິໄດ້ມາຫົດມັນເນາະ. ຕອນນີ້ກະແດດແຮງແລ້ວນະ ຕອນແລງໆ ໝໍເຮົາຊິກັບ ເຮົາຊິເຂົ້າມາຫົດ. ເອົ້າ ລົງຫ້ວຍກ່ອນທຸກຄົນ ບາດນີ້ໄປຫາໂພກປານະ ແລ້ວກະຊິຫາເລາະຈົກເບິ່ງກົບເລີຍ ເທື່ອວ່າມັນໝານເນາະ. ຊິຍ່າງໄປສູ່ໝູ່ຢູ່ນາ ເພິ່ນກະຢູ່ນາຄືກັນທຸກຄົນ. ໂອ້ ຖຽງເພິ່ນຢູ່ທາງນັ້ນເນາະ ທາງຮິມດອນພຸ້ນນະ ຈັກເພິ່ນຢູ່ຫຼືບໍ່ແຫຼະ. ຄັນເພິ່ນບໍ່ຢູ່ ເຮົາກະຊິລົງຜູ້ດຽວເນາະ ໄປຜູ້ດຽວທຸກຄົນ ເພາະວ່າໝູ່ເພິ່ນກະບໍ່ຢູ່ນະ ເພິ່ນເຂົ້າເມືອບ້ານເນາະ ເພິ່ນເອົາຖ່ານໄປຂາຍ ເພາະວ່າອາຊີບແຖວບ້ານບ່າວເປົານີ້ ຄັນວ່າຢູ່ໄຮ່ຢູ່ນານີ້ແທບຊິບໍ່ມີຫຍັງເຮັດນະ ມີແຕ່ຖ້າໃຜມີໄມ້ກະເຜົາຖ່ານ ເຜົາຖ່ານຂາຍ. ໄປພຸ້ນແຫຼະ ຂຶ້ນເທິງພຸ້ນແຫຼະທຸກຄົນເອີຍ ເພາະວ່າແຖວນີ້ນ້ຳມັນຕື້ນນະ ມັນປົກກະຊິປົກຍາກເນາະ ນ້ຳມັນຕື້ນ. ສ່ວນຫຼາຍມີແຕ່ປານ້ອຍເນາະ ເປັນໝູ່ເປັນໝູ່ພຸ້ນ ຢູ່ລຸ່ມພຸ້ນ. ແຕ່ວ່າປາໃຫຍ່ນີ້ບໍ່ຄ່ອຍເຫັນນະ. ວັງນີ້ກະຫຼາຍທຸກຄົນປາ ແຕ່ວ່າສ່ວນຫຼາຍນີ້ມັນຊິມີແຕ່ໂຕນ້ອຍເນາະ ພວກປາຂາວປາຫຍັງນີ້ແຖວລຸ່ມນີ້ ເປັນແພຫຍາບໆເລີຍນະ. ແຕ່ວ່າປາຄໍ່ນີ້ກະມີຢູ່ ແຕ່ໂຕມັນບໍ່ໃຫຍ່ປານໃດນະ ເຮົາເລີຍບໍ່ຢາກຍິງເນາະ. ມີແຕ່ວ່າຊິນັ່ງເບິ່ງອີກຈັກຄາວໜຶ່ງ ຖ້າວ່າມັນມີໂຕໃຫຍ່ຂຶ້ນມານະ ເຮົາກະຊິຍິງເລີຍເນາະ. ເອົ້າ ກັບກ່ອນທຸກຄົນ ບາດນີ້ບໍ່ໝານອີ່ຫຍັງນະ ມານັ່ງກະບໍ່ພໍ້ເນາະ ມີແຕ່ປານ້ອຍໆມັນຂຶ້ນ. ໄປ ໂອ້ຍ ມາພໍ້ທີມງານທຸກຄົນເອີຍ ບ່າວເລີ ຫ້ວຍ ເຮັດຫຍັງລະນີ້? ປາ ກິນເຂົ້າຫ້ວຍ. ໂອ້ຍ ໄປສູ່ໄດ້ຫວ່າງເຊົ້ານີ້ ເດ້ ພໍ່ເພິ່ນນີ້ ເພິ່ນອັນນີ້ ຕັດໄມ້ກັບເມຍ. ເຈົ້າໄປໃສເຈົ້າ? ເມືອຫຍັງແຫຼະ? ໂອ້ ເຮັດອາຊີບຫຍັງດຽວນີ້? ທຸລະກິດມືດ. ໂອ້ ເຜົາຖ່ານຂາຍ. ປາ ມັນໂພດເນາະ ບໍ່ແມ່ນຖືກຈອກວ່າເມືອ. ໂອ້ ກິນຫຍັງລະນີ້? ຕົ້ມປາດຸກ ມາ ມາ. ປາ ທຸກຄົນເດ້ ມາເດີ ມາເດີ ເພິ່ນຕົ້ມປາດຸກເນາະ ກິນເຂົ້າຫ້ວຍ. ບັນຍາກາດ ບັນຍາກາດຂຽວງາມດີເນາະ ທຳມະຊາດບ້ານເຮົາກະຖືວ່າຍັງອຸດົມສົມບູນນະ. ເອົາມາທຸກຄົນ ກິນເຂົ້ານຳກັນບາດນີ້. ໂອ້ຍ ແກງປາດຸກນະ. ຕົ້ມ ຕົ້ມ ຕົ້ມບໍ່ນີ້? ໂອ້ ຕົ້ມໃສ່ບັກເລັ່ນເນາະ. ຄັກໆ ແນວນີ້. ປາດຸກຍາມນີ້ກະ ຢາກແຂງແດ່ ຢາກແຂງແດ່ເນາະ ມັນບໍ່ຢາກເປື່ອຍປານໃດນະ ເພາະວ່າລະດູແລ້ງ ບໍ່ຄືລະດູຝົນເນາະ. ເອົາມາບາດນີ້ ບ່ວງສາມຂ້າງກໍດີເນາະ. ແລ້ວເຮົາກິນແລ້ວເອົາໄປຕ້ອງກ່ອນ. ແກງເດັກນ້ອຍກິນກໍກິນນະ. ໂອ້ຍ ຫຍັງເລີຍນີ້? ຖອນ ຖອນ ໝາກສອງຊາວບໍ່ນີ້? ເອີ ຂອງດີເລີຍນີ້ ບ້ອງຢາຢ່າງຄັກເລີຍ. ບາດຄໍສ່ຳມີດໂກນເລີຍ ມັນໂພດ. ລົງມາຫ້ວຍນີ້ກໍຍັງຖືບໍ່ນີ້? ຖືແລ້ວເນາະ. ໂອ້ ຍົກຕະຫຼອດເນາະ. ຍົກຕະຫຼອດ. ຍົກສາມກຶກ ງຶກສາມເທື່ອບໍ່ນີ້? ເພິ່ນກະເຮັດຊ່ອງຄືກັນທຸກຄົນ ເຮັດຊ່ອງໃໝ່ນະ. ຊື່ຈັ່ງໃດ? ບ່າວຈັນຄົນຫາກິນ. ບ່າວຈັນຄົນຫາກິນເນາະ. ມີແຕ່ວ່າໄປຕິດຕາມເພິ່ນແດ່ທຸກຄົນ. ເພິ່ນກະຊ່ອງໃໝ່ຄືກັນກັບບ່າວເປົານີ້ແຫຼະ. ມືໃໝ່. ເອົ້າ ມາຮອດຖຽງແລ້ວທຸກຄົນເອີຍ. ໂອ້ຍ ບໍ່ໝານອີ່ຫຍັງ. ຢ່າເວົ້າ. ບໍ່ໃຫ້ເວົ້າ ຊິໃຫ້ເຮັດຫຍັງຊະ? ຫຶ? ໝາກຫົວໂລ້ນໂກນກັກ. ຫົດສວນກ່ອນທຸກຄົນບາດນີ້ ເພາະວ່າມັນກໍຄ່ຳແລ້ວນະ ເຮົາກໍຊິໄດ້ເຂົ້າເມືອບ້ານ ຫົດສວນບັກພິກກ່ອນເນາະ. ນີ້ກໍຄືຜັກຫົວເສືອນະ ໂອ້ຍ ຊິແມ່ນງາມ ແຕ່ວ່າເຂດອື່ນບໍ່ຮູ້ວ່າເອີ້ນຜັກຫຍັງນະ ແຕ່ວ່າທາງບ້ານບ່າວເປົານີ້ເອີ້ນວ່າຜັກ ຫົວເສືອເນາະ ເຮົາເອົາກິນກັບລາບກັບກ້ອຍກໍໄດ້ນະ. ຕົ້ນບັກເຂືອທຸກຄົນເອີຍ ເປັນຕະຫຼອດເລີຍນີ້ ບັກເຂືອ ຈັກບັກເຂືອຫຍັງນະເນາະ. ໝາກພິກກະຕົ້ນນີ້ເປັນດົກແຮງເນາະ ໂອ້ ປູກໄວ້ພໍໄດ້ກິນທຸກຄົນເອີຍ. ຄັນເຮົາຊິໄປຊື້ໝູ່ກະໄດ້ຢູ່ເນາະ ແຕ່ວ່າອີ່ຫຍັງກະແພງແຫຼະທຸກມື້ນີ້ກະ ແນວໃດທີ່ເຮົາເຮັດໄດ້ປູກໄດ້ກະປູກກິນ. ນີ້ເນາະ ນີ້ກະ ສວນໂຕນີ້ກະຊິຢູ່ໃກ້ກັບໜອງສາທຸກຄົນເດີ. ປູປານີ້ກະບໍ່ຮູ້ວ່າມັນຍັງຫຼືບໍ່ຍັງນະ ເພາະວ່າປ່ອຍນີ້ກະຫຼາຍຖົງ ປະມານ 10 ກວ່າຖົງພຸ້ນແຫຼະ ແຕ່ວ່າບໍ່ຮູ້ວ່າມັນຊິເຫຼືອຫຼືຈັ່ງໃດນະ ຫຼືວ່າປາທຳມະຊາດກິນເບິດ ແຕ່ຊ່ວງເຮົາປ່ອຍກະບໍ່ຮູ້ເນາະ. ຄັນພວກປານ້ອຍປາຫຍັງກະບໍ່ເຫຼືອທຸກຄົນເອີຍ ມີແຕ່ເປັດມັນເຂົ້າມາກິນນະ. ໝາກຖົ່ວກະເບິດແລ້ວ ເບິດຊ່ຳມັນນະ ເຫຼືອແຕ່ຜັກບົວນີ້ແຫຼະນີ້ ເຮົາກະຊິມາຫົດແຕ່ຜັກບົວກັບຫົວສີໄຄນະ. ເຫຼືອກະສອງສາມໝາກທຸກຄົນເດີ ເພາະວ່າເຮົາບໍ່ໄດ້ຫົດນ້ຳມັນແດ່ເນາະ. ເອົາ ກັບກ່ອນທຸກຄົນບາດນີ້ ບາງເທື່ອມື້ແລງຈັ່ງຊິອອກມາຫາໄຕ່ຂຽດນະ ໄປຫາໄຕ່ຂຽດຕໍ່ທຸກຄົນເອີຍ. ໂອ້ຍ ລົມຂະໜາດມື້ນີ້ ຈັກຊິອອກບໍ່ອອກນະ ຂຽດກະໄດ້. ໄປເບິ່ງນຳກັນເນາະ. ເອົາ ໄປ ໄປ ອຶບ ນີ້ ໄປໃສລອດ. ຫຶ ໂອ້ຍ ຂຽດວ່າງນີ້ ໂອ້ຍ ໂອ້ຍ ນີ້ ເອົາ ແຕກຍົວໆເລີຍ. ເອົາແມ່ນີ້ລົງຂຸມນີ້ ໂອ້ຍ ນີ້ຢູ່ໃນຂຸມພຸ້ນ ໂອ້ຍ ເຕັມຍົວໆເລີຍ ນີ້ ສອງ ສາມ ເຕັມກຳມືເລີຍທຸກຄົນນີ້. ໂອ້ຍ ຄຸບນ້ອງກໍບໍ່ທັນທຸກຄົນເລີຍ ໜຶ່ງ ສອງ ສາມ ສີ່ ອ້າວ ໄປໃສ່ຫ້າໂຕເນາະ. ໂຕນີ້ໃຫຍ່ອີ່ຫຼີທຸກຄົນ ສອງໂຕນີ້ຖືວ່າອີ່ມນະ. ເອົາ ມາລຸ້ນເບິ່ງຢູ່ຂຸມນີ້ທຸກຄົນ ຂຸດໄວ້ໃຫ້ຂຽດໂຕນຫັ້ນແຫຼະ. ເອົາ ມາລຸ້ນເບິ່ງວ່າຊິມີບໍ່ຫຼືບໍ່ມີນະ. ໂອ້ຍ ໂອ້ຍ ນີ້ ຮຽບຮ້ອຍທຸກຄົນ ນີ້ ກົບ ກົບ ໂອ້ຍ ນີ້ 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 ເປັນຈັ່ງໃດ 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 ມາແລ້ວທຸກຄົນ ມາແລ້ວ ມາກົບຕົວໜຶ່ງນະ ນີ້ ໃນຂຸມເນາະ ເປີດເບິ່ງຕໍ່ ເປີດເບິ່ງຕໍ່ ດຽວມີຂຽດ ນີ້ທຸກຄົນ ໄດ້ຕົວດຽວນະ ມີແຕ່ເຮົາຊິປິດໄວ້ ໄປ ໄປຕໍ່ບັດນີ້ ພຸ້ນແຫຼະ ລົງໄປແຖວຫ້ວຍເຊືອກທີ່ວ່າເຮົາລົງມາຕອນທ່ຽງຫັ້ນນະ ຕອນທີ່ເຮົາລົງໄປຫາກິນເຂົ້າເນາະ ຫາກິນເຂົ້າປ່າກັບ ຫາກິນເຂົ້າຫ້ວຍກັບໝູ່ ກໍຄືມາກັບບ່າວຈັນຄົນຫາກິນຄືເກົ່າທຸກຄົນເອີຍ ມາກັບບ່າວຈັນສອງຄົນເນາະ. ເອົ້າ ຕອນນີ້ກໍລົງມາຮອດຫ້ວຍແລ້ວທຸກຄົນ ໂອ້ຍ ຂຽດພຸ້ນ ເຕັ້ນຍົວໆເຂົ້າໄປພຸ້ນນະ ນີ້ພຸ້ນ ເພາະວ່າເຮົາລົງມາຫາຢູ່ຫ້ວຍນີ້ກະ ໄຄກວ່າເຮົາຫາຢູ່ເທິງນະ ເພາະວ່າມັນກະຊິຂຸບງ່າຍແດ່ທຸກຄົນ ມັນເປັນຫາດຊາຍເນາະ ເປັນຫາດຊາຍ ແລ້ວກະມັນເປັນຕາຝັ່ງຫ້ວຍ ນີ້ ຖ້າມັນພໍ້ມັນກະຊິຂຸບງ່າຍ. ໂອ້ ທີມງານເຮົາກໍໄປທາງນັ້ນນະ ໂອ້ ເປົາ ເພິ່ນເຮັດແລ້ວ ໂອ້ ປາຄໍ່ພຸ້ນ ໂອ້ ບາງໂຕນີ້ກໍຊິເຕັ້ນລົງນ້ຳທຸກຄົນເອີຍ ແຕ່ວ່າເພິ່ນກໍໄປບໍ່ເລິກດອກ ເພາະວ່າອາກາດຊ່ວງນີ້ມັນກໍເຢັນແດ່ນະ. ນີ້ ຕົວນີ້ ຕົວນີ້ໃຫຍ່ອີ່ຫຼີທຸກຄົນນີ້ ໂອ້ຍ ສອງໂຕສາມໂຕນີ້ພໍປົ່ນເລີຍນະນີ້ ຂຽດໝູເນາະ. ໂອ້ ເຫັນບໍ່ ຫັ້ນເດ້ ຫັ້ນເດ້ ໂອ້ ປາດຸກ ນີ້ ນີ້ ສອງ ສອງ ໂອ້ ໂອ້ ເຫັນບໍ່ຕົວນັ້ນຫະ ດຸກບໍ່ ເອີ ປາດຸກຫັ້ນນີ້ ຈະເບິ່ງຕິມັນເລາະ ໂອ້ຍ ໂອ້ ຢູ່ໃນຖ້ຳພຸ້ນ. ໂອ້ ນີ້ ຢູ່ພື້ນໄມ້ກໍມີ. ເຫັນແຕ່ຫົວມັນ. ເອົ້າ ມີແຕ່ອີ່ກຸ້ງ ຕາແດງຈັ່ງຊີ້ ສ່ຳຜີໂພງເລີຍບາດນີ້. ໂອ້ ນີ້ນ້ຳ ຖ້າສົມມຸດນ້ຳບົກນີ້ ສາວເນາະ ພໍໄດ້ຢູ່ດອກ. ໄປໆ ລົງລຸ່ມພຸ້ນ ຫາຄຸບຂຽດເຮົາບາດນີ້. ເອົາ ລັດເຂົ້າກັນ ລັດເຂົ້າກັນ. ໂອ້ ຢູ່ຮິມນ້ຳນີ້ທຸກຄົນເອີຍ ໂອ້ ມີຕົວໃຫຍ່ເນາະ. ນີ້ ທ່ານເພິ່ນເຂົາກໍຕ້ອງ ຈັກເຂົາກໍຕ້ອງໄດ້ຫຍັງ ໂດດທີ່ເສຍ ຈະກວດຢູ່ ໂພດເນາະ. ເອົ້າ ນີ້ ນ້ອງໝາເພິ່ນກໍເຮັດຄັກ ຊ່ອຍຄົນອີກ ຄຸບຊ່ອຍຄົນ ຄົນຢູ່ລຸ່ມ ຄົນຢູ່ເທິງໄລ່ໃຫ້ ປ້ອງສ່ຳງົວສ່ຳຄວາຍເນາະ ປ້ອງສ່ຳງົວເຂົ້າຄອກນະ ປ້ອງຄັກຂະໜາດເລີຍ. ເອົາເລີຍ ຂຽດກໍໂຕບໍ່ໃຫຍ່ປານໃດທຸກຄົນເອີຍເນາະ ໂຕນ້ອຍໆນີ້ ຫາພໍໄດ້ຢູ່ໄດ້ກິນນະ ໄຄກວ່າເຮົາຢູ່ຊື່ໆເນາະ. ເອົ້າ ຕອນນີ້ກະຂຶ້ນແຕ່ຫ້ວຍເລີຍທຸກຄົນເອີຍ ມີແຕ່ວ່າຊິອອກໄປຫາເລາະເບິ່ງແຖວທົ່ງນາອີກເນາະ ອອກໄປຍ່າງແຖວຮູແຖວຫຍັງນະ ເພື່ອວ່າມັນເຂົ້າຢູ່. ໄປ ເອົ້າ ມີແຕ່ວ່າຊິຫາເລາະແຖວທົ່ງນາອີກທຸກຄົນເອີຍ ເພາະວ່າຂຽດນີ້ມັນກະເຂົ້າຢູ່ນຳຮູເນາະ ເພາະວ່າລົມ ມື້ນີ້ກະລົມແຮງຫຼາຍທຸກຄົນ. ຂຽດກໍບໍ່ຢາກອອກເນາະ ແຕ່ວ່າຄົນນີ້ອອກເຕັມທົ່ງນາເລີຍ ສ່ຳຜີໂພງນະ. ໄປ ຍ່າງເບິ່ງອີກຈັກຄາວໜຶ່ງ ຈັ່ງຊິຫາພັກຜ່ອນນະທຸກຄົນ ກະຊາມຢາກນອນເນາະ. ເອົ້າ ນີ້ມີແຕ່ວ່າເບິ່ງໃນຮູນີ້ເນາະ ເພາະວ່າເຮົາອອກຫາແຖວທົ່ງນານີ້ກະຊິເລາະເບິ່ງແນວນີ້ທຸກຄົນເອີຍ ເພາະວ່າອາກາດມັນກະ ເພາະວ່າມັນລົມນະ ມັນກະຊິເຂົ້າຢູ່ແຖວຮູນີ້ແຫຼະ. ເນາະ ໂອ້ຍ ຂຽດກໍໄດ້. ໂຕກະຢູ່ທົ່ງນາ ໂຕກະບໍ່ໃຫຍ່ດອກທຸກຄົນເອີຍ ບໍ່ຄືຢູ່ຫ້ວຍເນາະ ຢູ່ຫ້ວຍມັນກະ ຂຽດມັນມີຈຳນວນຫຼາຍນະ ມັນກະຊິມີໂຕນ້ອຍໂຕໃຫຍ່ແດ່ ແຕ່ວ່າຢູ່ທົ່ງນານີ້ກະໃຫຍ່ກະມີເນາະ. ເອົ້າ ມີແຕ່ວ່າເກັບໂຮມກັນເທື່ອລະໜ້ອຍນະ. ເອົາແມ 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 ເບິ່ງ ນີ້ ພີ້ ພີ້ ຫັ້ນ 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 ມັນເຂົ້າຮູເລີຍ ເບິ່ງ ເບິ່ງ ໂອ້ ເອົ້າ ກວດ ກວດໄດ້ບໍ່? ເອົາເບິ່ງ ເບິ່ງ ໂອ້ ນີ້ ເອົ້າ ໂຕໃຫຍ່ຂະໜາດໂຕນີ້. ບໍ່ເຫັນຮອດຂຽດເລີຍ. ພໍຫຍັງເອົາເບິດທຸກຄົນເອີຍ ກະປູກໍເອົານີ້ ນີ້ ເອົາມາຈີ່ໃຫ້ລູກກິນນະ. ເອົາແລ້ວ ເອົາແລ້ວບາດນີ້ ປ່ອຍ. ເອົ້າ ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ. ເອົ້າ ໜາວຂະໜາດ. ຜົນງານຂອງເຮົາມື້ນີ້ເນາະ ກະໄດ້ຫຼາຍເຕີບທຸກຄົນເອີຍ. ກົບໂຕໜຶ່ງເນາະ ກົບກະໃຫຍ່ເຕີບນະ. ເອົ້າ ຂຽດ ໂອ້ ມີໂຕໃຫຍ່ໆເລີຍ. ປີ້ງກິນກັບຕຳບັກຖົ່ວນີ້ເບິດເທົ່ານັ້ນແຫຼະເນາະ. ກະຊິໄດ້ປະມານນີ້ແຫຼະທຸກຄົນເອີຍ ການທີ່ເຮົາຫາຢູ່ຫາກິນຕາມບ້ານເນາະ ມັນກະບໍ່ຄ່ອຍມີປານໃດ ເພາະວ່າຊາວບ້ານເພິ່ນກະຫາຕະຫຼອດນະ. ເພາະວ່າບ້ານບ່າວເປົານີ້ບໍ່ຄ່ອຍໄດ້ໄປທາງໃດເນາະ ຊາວບ້ານເພິ່ນກະມີແຕ່ຫາຢູ່ຫາກິນແບບນີ້. ເອົ້າ ຄລິບນີ້ກະຊິປິດໄວ້ພຽງສ່ຳນີ້ແຫຼະທຸກຄົນເອີຍ. ມີແຕ່ວ່າໄປພໍ້ກັນໃໝ່ຄລິບໜ້າເນາະ ກະຄືເຮົາຊິເຂົ້າປ່າຄືເກົ່າ ເພາະວ່າລົງມາກະໄດ້ສອງສາມຄືນແລ້ວນະ. ເອົ້າ ມີແຕ່ວ່າໄປຕິດຕາມຄລິບໜ້າທຸກຄົນ.